ເກີດອີ່ຫຍັງຂຶ້ນທີ່ບ້ານຕຸນເອ ແລະ ເອື້ອຍສະໃພ້ ຄົນນ້ຳຕາໄຫຼເຕັມບ້ານກັນໃນຕອນແລງມື້ນີ້. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ ຊ່ວງມືດໆຄ່ຳໆ ທ່ານຜູ້ຊົມ FC ແຟນຄລັບ, ຝົນຕົກຕັ້ງແຕ່ຕອນ 3 ໂມງ ໄຟຟ້າດັບຈົນປັດຈຸບັນນີ້ຍັງບໍ່ທັນມີຟືນມີໄຟຟ້າມາແຕ່ຢ່າງໃດ, ຕ້ອງໄດ້ເປີດໄຟສາຍທຳຄລິບອ່ານຂ່າວ. ທ່ານຜູ້ຊົມ, ຫວ່າງກີ້ນີ້ເຫັນເຂົາເຈົ້າແຊກັນເຕັມໂລກໂຊຊຽວ ເປັນຄລິບວິດີໂອໜຶ່ງ, ບໍ່ວ່າຈະເປັນ ຕຕ ບໍ່ວ່າຈະເປັນແອັບຟ້າ, ເຫັນຄົນແຊກັນສະໜັ່ນຫວັ່ນໄຫວ. ເຫັນນ້ອງພອນ ເຊິ່ງເປັນເມຍຂອງໜຶ່ງໃນສອງຄົນທີ່ຕິດຖ້ຳນັ້ນເນາະ ແລ້ວກະກັບໜ້າຈະເປັນບ່າວເອ ທ່ານຜູ້ຊົມ, ນັ້ນກໍຄືຕຸນເອນັ້ນເອງ. ເຂົາເຈົ້າເຮັດບຸນ, ຄັນພາສາເຂົາເອີ້ນວ່າ ພາສາພະພຸດທະສາສະໜາເຂົາກໍເອີ້ນວ່າເຮັດທານເນາະ, ເຮັດທານ. ຄັນວ່າເປັນພາສາຊົນເຜົ່າເຂົາຊິເອີ້ນວ່າເຮັດພາເຂົ້າພານ້ຳ ເພື່ອສົ່ງໄປໃຫ້ຜົວທີ່ຕິດຖ້ຳນັ້ນເປັນຄັ້ງສຸດທ້າຍວ່າຊັ້ນເດ. ເຫັນເຂົາເຈົ້າມາໂພສວ່າເປັນຄັ້ງສຸດທ້າຍ, ນັ້ນໝາຍຄວາມວ່າທັງຄອບຄົວບ່າວເອ ແລະກະຄອບຄົວຂອງນ້ອງພອນ ເຊິ່ງຜູ້ເປັນພັນລະຍານັ້ນ ກະຄົງຈະພາກັນຖອດອົກຖອດໃຈແລ້ວລະ, ເພາະເວລາມັນກະລ່ວງເລີຍເຂົ້າມາເປັນເດືອນແລ້ວທ່ານຜູ້ຊົມ. ແລ້ວຍັງອີກຄອບຄົວໜຶ່ງ ນັ້ນກໍຄືຄອບຄົວຂອງນ້ອງປິນ ເປັນຄົນຫຼວງພະບາງນັ້ນ, ເຂົາເຈົ້າຈະເຮັດມື້ອື່ນນີ້ເປັນມື້ວັນທິດເນາະທ່ານຜູ້ຊົມເນາະ. ແລະໃນວິດີໂອຢູ່ທາງເຮືອນ ກໍໜ້າຈະເປັນຕຸນເອນີ້ນະ ກໍເຫັນພິທີກຳຄວາມເຊື່ອ ເປັນພິທີກຳໝໍທຳໝໍຊົງຂອງຊົນເຜົ່າເຂົາເຈົ້າ, ກໍມີການນອນ ແລ້ວກໍມີການນອນ ການນົບ ການຈົ່ມຄາຖາ ທ່ອງຄາຖາ ແລ້ວກໍມີການມັດເອົາຝ້າຍເນາະ, ເອົາຝ້າຍ ຫຼືວ່າເຂົາເອີ້ນອີ່ຫຍັງເກາະ ສາຍສິນບໍ? ຄັນພາສາພະພຸດທະສາສະໜາ ພາສາລາວໄທເອີ້ນວ່າສາຍສິນ, ມັດໃສ່ໝໍເຂົ້າຊົງນັ້ນ ດຶງມາໃສ່ພາເຂົ້າພາຂວັນ ແລ້ວກໍດຶງມາໃສ່ເມຍຂອງຜູ້ຕິດຖ້ຳນັ້ນ ແລ້ວກໍຈ່ອງໄປໃສ່ໝົດທຸກຄົນຊາວບ້ານທີ່ມາຮ່ວມກັນຢູ່ໃນງານມື້ນີ້ທ່ານຜູ້ຊົມ, ເຊິ່ງເປັນຕາຈັບຕາເບິ່ງຕາມອງທ່ານຜູ້ຊົມເອີຍ. ນ້ອງພອນກອດລູກໄຫ້ເຝົ້າພາເຂົ້າ ໄຫ້ເຝົ້າພານ້ຳ. ຢູ່ໃນພາເຂົ້າໂຕນັ້ນກໍມີໝູເດ້, ໝູເປັນໂຕເລີຍທຸກຄົນເອີຍ, ໝູເປັນໂຕ. ທາງໝໍເພິ່ນກໍທຳພິທີ ໜ້າຈະມີການເຂົ້າຊອກເຂົ້າຊົງອີ່ຫຍັງຕ່າງໆນານາ, ໜ້າຈະມີການສື່ສານລະຫວ່າງຄົນຢູ່ໃນຖ້ຳກັບເມຍຜູ້ຢູ່ທາງໜ້າງານນີ້ແຫຼະທ່ານຜູ້ຊົມ, ຈຶ່ງເຮັດໃຫ້ນ້ອງພອນອົດບໍ່ໄດ້ໄຫ້ແທ້ໄຫ້ວ່າ. ແລ້ວກໍຄົນທີ່ນັ່ງທາງຂ້າງນັ້ນກໍໄຫ້ນຳ, ໜ້າຈະເປັນແມ່ຂອງນ້ອງພອນ ຫຼືວ່າແມ່ຂອງຜູ້ຕິດຖ້ຳບໍ, ອັນນັ້ນຂ້ອຍກໍບໍ່ແນ່ໃຈ. ແລະຖັດໄປອີກຜູ້ໜຶ່ງກໍໜ້າຈະເປັນຕຸນເອ ຫຼືບໍ່ ໃສ່ເສື້ອສີຂາວ ໜ້າຕາຄ້າຍໆກັນເນາະ. ຄັນບໍ່ແມ່ນຕຸນເອ ກໍໜ້າຈະເປັນນ້ອງຕຸນເອບໍ, ເພາະວ່າເຫັນຄລິບໂຕນີ້ ເຫັນຕຸນເອເປັນຜູ້ເອົາລົງເດີທ່ານຜູ້ຊົມເອີຍ. ແລ້ວກໍເຫັນຫຼາຍຄົນແຊໄປຕາມໆກັນທ່ານຜູ້ຊົມ, ເຫັນແລ້ວເຮົາກໍອົດຮ້ອງໄຫ້ນຳບໍ່ໄດ້. ຫວ່າງກີ້ນີ້ເບິ່ງສອງຮອບ, ເບິ່ງນ້ອງພອນລະໄຫ້ແທ້ໄຫ້ວ່າທ່ານຜູ້ຊົມ. ລາຍລະອຽດໃຫ້ທຸກຄົນໄປຊົມຄລິບເຫຼົ່ານີ້ສາກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ບັນຍາກາດຈະເປັນແນວໃດ? ມີຄົນຈະເສຍນ້ຳຕາຍ້ອນບໍ່? ໄປຊົມພ້ອມໆກັນເລີຍ. ເຫັນແລ້ວຫຼືຍັງ FC ແຟນຄລັບ? ເຮົາກໍໄດ້ແຕ່ພາວະນາ ເວົ້າຕາມຊື່ວ່າໂອກາດທີ່ປາຕິຫານມັນຈະເກີດຂຶ້ນຢູ່ໃນຖ້ຳນັ້ນ ພວກເຈົ້າວ່າມີບໍ່? ມັນລ່ວງເລີຍເຂົ້າມານີ້ຈະເຂົ້າ 30 ວັນແລ້ວ ຈະຮອດເດືອນແລ້ວບໍ່? ພວກເຈົ້າຄິດວ່າມັນຈະມີປາຕິຫານບໍ່? ເຊິ່ງຂ້ອຍເຄີຍເຮັດຄລິບກ່ອນໜ້າແລ້ວວ່າ ຄັນຖ້າກໍລະນີວ່າໄຟສາຍເຂົາຍັງ ແລ້ວໃນນ້ຳຫັ້ນ ຄັນວ່ານ້ຳຂັງເປັນເດືອນນີ້ ມັນຕ້ອງມີປູຢູ່ແລ້ວ ໂຕປູນີ້ມັນມາຢູ່ແລ້ວ ປູ. ແຕ່ບັນຫາຄັນວ່າໄຟສາຍເຂົາເຈົ້າດັບ ບໍ່ມີໄຟແລ້ວ ເຂົາເຈົ້າຊິເຮັດແນວໃດ? ໄປຈົກປູ ໄປຫາປູ ຫາປາທີ່ເຂົ້າມາກິນປະທັງຊີວິດນີ້ ມັນເປັນເລື່ອງທີ່ຍາກຫຼາຍທ່ານຜູ້ຊົມ. ຄັນກໍລະນີວ່າໄຟມີສະດວກສະບາຍ ໂອເຄ ຈັບປູກິນນ້ຳໄດ້ສະບາຍ. ຄັນໃນຖ້ຳແບບຊັ້ນລະ ນ້ຳຂັງເປັນເດືອນ ກໍເອົາວ່າ ເອົາຕາມທີ່ເຫັນພາບແຫຼະທ່ານຜູ້ຊົມເອີຍ. ກໍຂໍເປັນກຳລັງໃຈໃຫ້ຄອບຄົວຂອງຕຸນເອກໍແລ້ວກັນ ແລ້ວກໍກັບນ້ອງພອນເດີ. ຕໍ່ນີ້ໄປກະລ້ຽງລູກໃຫ້ໃຫຍ່ ສອນລູກໃຫ້ດີ ກະໄດ້ແຕ່ຫວັງວ່າລູກໆທັງສອງຄົນກະຈະເຕີບໃຫຍ່ຂຶ້ນມາ ແລ້ວກະຈະຈົດຈຳທຸກສິ່ງທຸກຢ່າງທີ່ມັນເກີດຂຶ້ນ ແລ້ວກະຈະດູແລແມ່ຕໍ່ໄປແທນພໍ່ໃນອະນາຄົດນັ້ນເອງທ່ານຜູ້ຊົມເນາະ. ອັນນີ້ກໍຄືເລື່ອງລາວເຫດການຢູ່ທີ່ບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ. ລະຄອນເລື່ອງນີ້ມັນກໍຄົງໃກ້ຈະຈົບແລ້ວແຫຼະທ່ານຜູ້ຊົມ. ຄັນວ່າທາງຄອບຄົວນີ້ເນາະ ເຮັດບຸນສິນກິນທານແລ້ວ ເຂົາກໍຊິແຍກຍ້າຍໄປເດ້ ໄປຢູ່ເຮືອນໃຜເຮືອນມັນ. ຜູ້ຢູ່ຕ່າງຈັງຫວັດ ຜູ້ຢູ່ຕ່າງແຂວງ ກໍຊິກັບຖິ່ນຖານບ້ານເກີດຂອງຕົນເອງ. ເລື່ອງລາວເຫຼົ່ານີ້ມັນກໍຈະຊາລົງໄປ ຊາລົງໄປ ຈົນກະທັ່ງເມື່ອໃດ ຄັນຖ້າກູ້ໄພໄທຕັດສິນໃຈຈະກັບຄືນມາ ເອົາເຄື່ອງເອົາຂອງຂອງຕົນເອງອອກມາ ເມື່ອນັ້ນແຫຼະເນາະ ເມື່ອນັ້ນແຫຼະ ມັນຈຶ່ງຈະກັບຄືນມາເປັນກະແສອີກເທື່ອໜຶ່ງ ວ່າກູ້ໄພຈະສາມາດເຂົ້າໄປເຫັນຮ່າງສອງຄົນນັ້ນຫຼືບໍ່ ທ່ານຜູ້ຊົມເນາະ. ອັນນີ້ກໍຝາກຝັງເອົາໄວ້ສ່ຳນີ້ກໍແລ້ວເດີທ່ານຜູ້ຊົມ. ກ່ອນນອນ ຝາກກົດໄລ ກົດແຊ ກົດຕິດຕາມ ທີ່ສຳຄັນຢ່າກົດຂ້າມໂຄສະນາ. ຈົ່ງລະມັດລະວັງກັນແດ່ ພາຍຸເຂົ້າວຽງຈັນໜັກໜ່ວງ ຕັ້ງແຕ່ເກີດມາຫາກະເຈີຄັ້ງດຽວ ຟ້າຮ້ອງຟ້າຜ່າ ຫຼັງຄາຈົນສັ່ນສະໜັ່ນຫວັ່ນໄຫວ. ເຜີໆນີ້ມັນທະລຸເຂົ້າຝັ່ງໄທ ໜອງຄາຍ ອຸດອນ ຂອນແກ່ນ ແຖວນັ້ນໜ້າຈະເຂົ້າໄປຮອດແລ້ວແຫຼະ. ເປັນຫ່ວງເປັນໃຍ FC ແຟນຄລັບທັງສອງຝັ່ງຂອງ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.